ມື້ນີ້ມາຮ່ວມທຳບຸນວັດລາວ. ໄດ້ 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 ຊິເປັນຫຍັງ? ແນ່ ລົດເຮົາກໍຢຽບຢູ່ຫັ້ນ. ບໍ່ເປັນຫຍັງເອີຍ. ຢາງ ໂອເຄ ແລ້ວແຕ່ໃຈມັກ. ມາຮ່ວມງານວັດລາວ ມາຮ່ວມງານວັດລາວ. ນີ້ມາວັດລາວ ເພິ່ນມີບຸນທາດຫຼວງກັບບຸນລອຍກະທົງບໍ່ມື້ນີ້? ເພິ່ນເຮັດກະທົງໄວ້ໃສ? ເພິ່ນເຮັດອ່າງລອຍກະທົງໄວ້ພຸ້ນ. ນີ້ຄືວ່າລະ ໄປເບິ່ງອ່າງລອຍກະທົງພຸ້ນກ່ອນ ເປັນແນວໃດ ອ່າງກະທົງນີ້. ໂອ້ ເປັນແນວນີ້. ສະບາຍດີອາຈານ. ໂຕນາກສອງໂຕທາງໜ້ານີ້ໜ້າຊິໃຊ້ໄຟແທ້ນະ. ເຊິ່ງກະດູກຫົວເນົາຂອງພະຊິນນະເຈົ້າ ໃນທິດດ້ານຕາເວັນອອກ ໃນກາລະທຸກເມື່ອ ທັກຂິນັດສະມິງ ທິດສາພາເຄ ຊິນນະຄຸຍຫັດສະ ຖາປະນັງ ໂລກະຈຸລາມະນິງ ນາມະ ອະຫັງ ວັນທາມິ ສັບພະທາ ຂ້ານ້ອຍຂໍຂາບໄຫວ້ພະທາດຫຼວງ ອັນມີຊື່ວ່າ ໂລກະຈຸລາມະນີ ທີ່ປະດິດສະຖານໄວ້ ເຊິ່ງກະດູກຫົວເນົາຂອງພະຊິນນະເຈົ້າ ໃນທິດດ້ານໃຕ້ ໃນກາລະທຸກເມື່ອ ປັດຊິມັດສະມິງ ທິດສາພາເຄ ສິນະຄຸຍຫັດສະ ຖາປະນັງ ໂລກະຈຸລາມະນິງ ນາມະ ອາຫັງ ວັນທາມິ ສັບພະທາ ຂ້ານ້ອຍຂໍຂາບໄຫວ້ພະທາດຫຼວງ ອັນມີຊື່ວ່າ ໂລກະຈຸລາມະນີ ທີ່ປະດິດສະຖານໄວ້ ເຊິ່ງກະດູກຫົວເນົາຂອງພະຊິນນະເຈົ້າ ໃນທິດດ້ານຕາເວັນຕົກ ໃນກາລະທຸກເມື່ອ. ອຸດຕະຣັດສະມິງ ທິດສາພາເຄ ສິນະຄຸຍຫັດສະ ສະຖາປະນັງ ໂລກະຈຸລາມະນິງ ນາມະ ອາຫັງ ວັນທາມິ ສັບພະທາ ຂ້ານ້ອຍຂໍຂາບໄຫວ້ພະທາດຫຼວງ ອັນມີຊື່ວ່າ ໂລກະຈຸລາມະນີ ທີ່ປະດິດສະຖານໄວ້ ເຊິ່ງກະດູກຫົວເນົາຂອງພະຊິນນະເຈົ້າ ໃນທິດດ້ານເໜືອ ໃນກາລະທຸກເມື່ອ ແດ່ກໍຂ້າເທີນ. ສາທຸ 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 ອະນຸໂມທາມິ. ຂໍເຈົ້າໜ້າທີ່ຜູ້ມີຄວາມສະດວກ ເອົາຍົກຂັນໄປຮັບດອກໄມ້ຈາກພີ່ຈາກນ້ອງເດີ. ເອົາຂັນງາມໆໄປຮັບນຳເພິ່ນ. ອາຈານວັນ ຮັບນຳຄູບາອາຈານກ່ອນ ຮັບນຳຄູບາອາຈານກ່ອນ. ໂຮມໃສ່ກັນ. ປູຊາຈະ ປູຊະນີຍານັງ ເອຕະມັງຄະລະມຸດຕະມັນຕິ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ອັນເປັນທີ່ຍຶດໜຽວຈິດໃຈ ອັນເປັນຫຼັກໄຊໃນທາງພະພຸດທະສາສະໜາ. ຂໍຖວາຍຄາລະວະມາຍັງພະມະຫາເຖລະຍະທ່ານໃຫຍ່ ພ້ອມດ້ວຍພະເຖລານຸເຖລະ ຜູ້ຊົງສິນຊົງທຳທຸກຮູບທີ່ເຄົາລົບຢ່າງສູງ. ຂໍສຸກສຳບາຍດີ ຈະເລີນພອນ ຄວາມຜາສຸກຮົ່ມເຢັນ ຈົ່ງບັງເກີດມີແດ່ສາທຸຊົນ ຜູ້ສົນໃຈໃນສິນໃນທຳ ຜູ້ຂົນຂວາຍໃນບຸນກຸສົນໃນທາງພະພຸດທະສາສະໜາ. ວາລະຕໍ່ຈາກນີ້ໄປ ຈະເປັນວາລະຂອງການສະດັບຮັບຟັງທຳມະອັນເປັນຄຳສອນໃນທາງພະພຸດທະສາສະໜາ ເພື່ອເປັນການປະຄັບປະຄອງສະຫຼອງສັດທາ ຄືຄວາມເຊື່ອ ປະສັດທະ ຄວາມເຫຼື້ອມໃສ ແລະ ສົ່ງເສີມສະຕິປັນຍາໃນສິ່ງທີ່ຄວນຮູ້ຄວນເຂົ້າໃຈ ຈົນກວ່າຈະສິ້ນສຸດແກ່ເວລາສືບຕໍ່ໄປ. ຍາດໂຍມທັງຫຼາຍ, ອາດຕະມາໄດ້ຕັ້ງເປັນຫົວຂໍ້ນິເຂປະບົດເບື້ອງຕົ້ນວ່າ ປູຊາຈະ ປູຊະນີຍານັງ ເອຕະມັງຄະລະມຸດຕະມັງ ດັ່ງນີ້ເປັນເຄົ້າ. ເພິ່ນວ່າການບູຊາໃນສິ່ງທີ່ຄວນບູຊາ ຫຼື ຜູ້ທີ່ຄວນບູຊາ ເປັນອຸດົມມົງຄົນ ຫຼື ມົງຄົນສູງສຸດໃນທາງພະພຸດທະສາສະໜາ. ການບູຊາໝາຍເຖິງການໄຫວ້, ການນັບຖື, ການເຄົາລົບ, ການສັກກາລະ. ອັນນີ້ຄືພະອັດຖະກະຖາຈານເພິ່ນກ່າວໄວ້ຈັ່ງຊັ້ນ. ເພາະສະນັ້ນ ການໄຫວ້ ເຮົາເຫັນພໍ່ແມ່ຄູບາອາຈານ ເຮົາຍົກມືໄຫວ້ເພິ່ນ ໄຫວ້ສາເດີຂ້ານ້ອຍ ນ້ອມນະມັດສະການ ອັນນີ້ກໍເປັນການບູຊາຢ່າງໜຶ່ງ. ການນັບຖື ເຮົານັບຖືໃນຄຸນງາມຄວາມດີໃນອົງຂອງສິນຂອງເພິ່ນ. ລວມເຖິງການປະພຶດປະຕິບັດຕາມຄຳສອນຂອງເພິ່ນ. ກໍເປັນການບູຊາຢ່າງໜຶ່ງ. ເພາະນັ້ນການບູຊາຈຶ່ງຫຍໍ້ເຂົ້າມາສັ້ນໆ ກໍເຫຼືອສອງແບບ. ແບບທີໜຶ່ງເອີ້ນວ່າປະຕິບັດບູຊາ ຄືເຮົານັບຖືໃນຄຳສອນ ໂດຍສະເພາະເຮົານັບຖືໃນອົງສົມເດັດພະສຳມາສຳພຸດທະເຈົ້າ ເຮົາກໍນ້ອມເອົາຄຳສອນຂອງເພິ່ນ ຕັ້ງແຕ່ຂັ້ນພື້ນຖານທີ່ມີຢູ່ ຕັ້ງແຕ່ສິນຫ້າ ຫຼືວ່າທຳໝວດສອງ ໝວດສາມ ໝວດສີ່ ໃດໆກໍແລ້ວແຕ່ ລວມເຖິງສະມະຖະກຳມະຖານ ວິປັດສະນາກຳມະຖານ ຕັ້ງແຕ່ຄຳພັນມະນຸດສະທຳ ຕັ້ງແຕ່ຄາລະວາດສະທຳ ຫຼືວ່າທຳໃດໆກໍແລ້ວແຕ່ ແມ້ນແຕ່ຈື່ໄດ້ຂໍ້ດຽວ ເພິ່ນວ່ານ້ອມເຂົ້າມາປະພຶດປະຕິບັດກໍມີປະໂຫຍດແລ້ວ. ລວມເຖິງພາວະນາ ທີ່ເປັນສະມະຖະກຳມະຖານ ວິປັດສະນາກຳມະຖານ ອັນນີ້ເອີ້ນວ່າເປັນການປະຕິບັດ. ຍົກຕົວຢ່າງ ເຮົາຢູ່ໃນສັງຄົມ ເຮົາມີຄວາມຮັກຄວາມແພງ ຄວາມເມດຕາ ເກື້ອກູນຕໍ່ເພື່ອນຮ່ວມໂລກ ຮ່ວມສັງຄົມ ຮ່ວມພະສາສະໜາ ມີຄວາມກະລຸນາ ມີຄວາມເຫັນອົກເຫັນໃຈຜູ້ອື່ນ ມີຄວາມຍິນດີໃນຄຸນງາມຄວາມດີ ໃນບຸນກຸສົນຂອງຜູ້ອື່ນ. ຄົນອື່ນເຮັດຄວາມດີ ຊິໃຫ້ທານ ຊິຮັກສາສິນ ຫຼືວ່າເສຍສະຫຼະເພື່ອສັງຄົມບາງສິ່ງບາງປະການ ເຮົາກໍອະນຸໂມທະນານຳຄຸນງາມຄວາມດີຂອງເພິ່ນ. ເຖິງເວລາເຮົາກໍວາງໃຈໃຫ້ເປັນກາງໆ ເອີ້ນວ່າອຸເບກຂາທຳ. ກໍນັ້ນກໍເປັນການປະຕິບັດຢ່າງໜຶ່ງ. ພາວະນາເຮົາເບິ່ງຕາມຫຼັກສະຕິປັດຖານສີ່ ກາຍ ເວທະນາ ຈິດ ທຳ. ຮູ້ກາຍຂອງເຮົາ ໂດຍສະເພາະສາຍອານາປານະສະຕິນີ້ ເບິ່ງລົມຫາຍໃຈເຂົ້າກໍຮູ້ ອອກກໍຮູ້ ຍາວກໍຮູ້ ຫາຍໃຈເຂົ້າຍາວ ຫາຍໃຈເຂົ້າອອກຍາວ. ຈິດສະຫງົບກໍຮູ້ ຈິດບໍ່ສະຫງົບກໍຮູ້ ຈິດມີໂທສະກໍຮູ້ ຈິດບໍ່ມີໂທສະກໍຮູ້ ຈິດມີນິວອນກໍຮູ້ ຈິດປາສະຈາກນິວອນກໍຮູ້. ອັນນີ້ເອີ້ນວ່າປະຕິບັດ. ອັນພື້ນຖານຂໍ້ທີສອງເອີ້ນວ່າ ອາມິສະບູຊາ ຫຼືການບູຊາດ້ວຍດອກໄມ້ ດ້ວຍທູບ ດ້ວຍທຽນ. ເຮົາກໍສື່ໄປເຖິງຂອງພະລັດຕະນະໄຕ ຄືພະພຸດ ພະທຳ ພະສົງ. ເຮົາກໍມີອົງປະກອບຢູ່ຕາມທຳນຽມທີ່ບູຮານຜູ້ຮູ້ເພິ່ນວາງໄວ້ ມີທູບ ມີທຽນ ມີດອກໄມ້. ອັນນີ້ກໍເປັນການບູຊາດ້ວຍສິ່ງຂອງ. ເພາະນັ້ນການບຸນນະມັດສະການພະທາດຫຼວງ ຫຼືບຸນໄຫວ້ພະທາດຫຼວງ ກໍເປັນທຳນຽມ ຫຼືວັດທະນະທຳທີ່ສະແດງອອກເຊິ່ງສະທ້ອນໃຫ້ເຖິງວິຖີຊີວິດ ແລະ ຈິດໃຈທີ່ຊຶມຊາບອາບລົດໃນສິນໃນທຳໃນພະພຸດທະສາສະໜາມາຍາວນານ ກ່ອນທີ່ເປັນຜະລິດຕະຜົນມາເປັນອຸປະນິໄສ ເປັນລັກສະນະນິໄສ ເປັນລັກສະນະການສະແດງອອກໃນສັງຄົມຂອງຜູ້ທີ່ອາໄສໃນທ້ອງຖິ່ນນັ້ນໆ. ເພາະສະນັ້ນ ບໍ່ໄດ້ເກີດຂຶ້ນໂດຍບັງເອີນແມ່ນບໍ່? ເຮົາບໍ່ໄດ້ເກີດຂຶ້ນໂດຍ ເຮົາຖືກຫຼໍ່ຫຼອມດ້ວຍຄຸນນະທຳ ຖືກຫຼໍ່ຫຼອມດ້ວຍສັງຄົມ ບັນຍາກາດຂອງສິນຂອງທຳ. ປະເພນີໄຫວ້ບຸນນະມັດສະການທາດຫຼວງກໍເຊັ່ນກັນແມ່ນບໍ່? ທີ່ຍາດໂຍມເຫັນສວຍງາມ ເຫັນພະທາດຫຼວງທີ່ສວຍງາມຄຸມື້ນີ້ ອາຈານກໍຢາກຂໍເລົ່າຈັກເລັກຈັກນ້ອຍ ຂໍເລົ່າຈັກເລັກຈັກນ້ອຍ ໃນສ່ວນຂອງທີ່ໄປທີ່ມາຂອງພະທາດຫຼວງ ວ່າມີທີ່ໄປທີ່ມາຈັ່ງໃດ. ພະທາດຫຼວງທີ່ເຫັນງາມໆຄູ່ມື້ນີ້ ທີ່ເຫັນສວດຊົງສັດສ່ວນຄູ່ມື້ນີ້ ກໍເປັນການປະດິດຄິດຄົ້ນຂຶ້ນໃນຍຸກທີສອງ. ເຂົາຍ້ອນສອນວ່າຍຸກທີໜຶ່ງກ່ອນ ກ່ອນຊິເຂົ້າມາຍຸກທີສອງ. ມີສອງ ກ່ອນຊິມີສອງກໍຕ້ອງມີໜຶ່ງ. ເດີມທີ ມີເມືອງໜຶ່ງ ເມືອງໜຶ່ງຖືວ່າເມືອງຈັນທະບູລີ ເຊິ່ງມີພະເຈົ້າຄອງເມືອງວ່າພະຍາຈັນທະບູລີປະສິດທິຈັກ ຫຼືວ່າບູລີຈັນອວຍລວຍ ເປັນເຈົ້າເມືອງ. ໃນຍຸກນັ້ນ ຫຼັງຈາກພຸດທະປະລິນິບພານໄປແລ້ວ 200 ກວ່າປີ 200 ກວ່າປີ ເພິ່ນ ນັກບູຮານນະຄະດີ ຫຼື ນັກປະຫວັດສາດ ເພິ່ນວ່າປະມານ 236 ຫຼືວ່າ 237 ປະມານນີ້. ຫຼັງພຸດທະປະລິນິບພານກະ 200 ກວ່າປີໄປແລ້ວ ຈຶ່ງມີຜູ້ເຫຼື້ອມໃສສັດທາໃນພຸດທະສາສະໜາ ມີພະອະລິຍະສົງໄປສຶກສາຄຳສອນໃນ ເພິ່ນກ່າວໄວ້ໃນອຸລັງຄະນິທານ ຫຼື ໃນຄຳພີບູຮານວ່າ ມີພະສົງຜູ້ໄປສຶກສາຢູ່ເມືອງລາຊະຄຶກ ກໍເລີຍໄດ້ໄປອັນເຊີນພະບໍລົມທາດ ຫຼື ພະບໍລົມສາລີລິກະທາດ ຫຼືວ່າກະດູກຫົວເນົ່າຂອງພະພຸດທະເຈົ້າ ມາສູ່ເມືອງຈັນທະບູລີ ຫຼືວ່າເມືອງທີ່ເປັນຜູ້ປົກຄອງ ຫຼື ພະເຈົ້າຈັນທະບູລີປະສິດທິສັກ ຫຼືວ່າພະຍາບູລີຈັນອວຍລວຍນັ້ນນະ. ແລ້ວກໍປະດິດສະຖານໄວ້ຢູ່ທີ່ຈຸດສູງສຸດໃນບໍລິເວນນັ້ນ. ຄູ່ມື້ເຮົາອາດຊິນຶກພາບບໍ່ອອກເນາະ ເພາະວ່າເດີ່ນທາດຫຼວງກໍຊິຮູ້ສຶກວ່າສູງຂຶ້ນ ສູງຂຶ້ນ. ເວລາໄປເບິ່ງພາບເກົ່າໆ ປະມານຊຸມປີ 1800 ກວ່າໆນີ້ ຍົກຕົວຢ່າງວ່າ 1810 ນີ້ ອາດຕະມາກໍຄິດວ່າສະໄໝນັ້ນບໍ່ມີກ້ອງ ໄປເບິ່ງ ໂອ້ ມັນແມ່ນຄວາມເພິ່ນເດ້ ມັນກໍຊິເປັນເນີນສູງຂຶ້ນໄປແລ້ວ. ບັດມາ ຫຍັບເຂົ້າມາ ມາສູ່ປີ 1960 ເທົ່ານີ້ ໜ້າທາດຫຼວງເລີ່ມສູງຂຶ້ນ ສູງຂຶ້ນ. ເຮົາໄປເບິ່ງ ໃສ່ວ່າໃນຄຳພີເພິ່ນຂຽນໄວ້ແມ່ນອີ່ຫຼີ ສຸດທ້າຍເພິ່ນຖົມທາງໜ້ານີ້ສູງຂຶ້ນ ສູງຂຶ້ນ. ນະເວລານັ້ນເພິ່ນວ່າ ເພິ່ນກໍເຮັດເປັນສີ່ຫຼ່ຽມ ເປັນອຸໂມງໄວ້ ກວ້າງ 5 ວາ ກວ້າງ 5 ວາແຕ່ລະຂ້າງ ໜາ 2 ສອກ ກຳແພງມັນໜານັ້ນ ແລ້ວກໍສູງ 4 ວາ 3 ສອກ ໃຫ້ແມ່ອອກນຶກເປັນສີ່ຫຼ່ຽມ. ຫຼັງຈາກນັ້ນກໍລ່ວງເລີຍມາ ລວບລັດຕັດຕອນ ລ່ວງເລີຍມາຍຸກພະເຈົ້າໄຊຍະເສດຖາທິລາດໄດ້ຍ້າຍເມືອງຫຼວງຈາກຊຽງດົງຊຽງທອງ. ກ່ອນຊິຍ້າຍເພິ່ນກະປ່ຽນເມືອງຫຼວງຊຽງດົງຊຽງທອງເປັນເມືອງຫຼວງພະບາງ ເພາະມີພະບາງປະຈຳຢູ່. ຫຼັງຈາກມາຍ້າຍມາໄດ້ໃນຊຸມປີພຸດທະສັກກະລາດ 2109 ປະມານນີ້ ປະມານພຸດທະສັກກະລາດ 2109 ຍ້າຍເມືອງຫຼວງໄດ້ຕັ້ງເມືອງຢູ່ວຽງຈັນໄດ້ 6 ປີ 6 ປີຕໍ່ມາ ເພິ່ນກໍໄດ້ນຳພາຂ້າລາຊະບໍລິວານ ຂ້າລາຊະບໍລິພານ ຫຼືວ່າໄຟຟ້າລາຊະດອນ ສ້າງອົງທາດໃໝ່ນີ້ກວມອົງເກົ່າ. ໃນຕຳນານ ໃນພົງສາວະດານເພິ່ນກ່າວໄວ້ຈັ່ງຊັ້ນ ກວມທາດເກົ່າ ແລະກະຊິເຮັດເປັນຢູ່ສາມຊັ້ນເນາະ ເປັນຢູ່ສາມຊັ້ນ ຊັ້ນທີໜຶ່ງ ຊັ້ນທີສອງ ແລະກະຊັ້ນທີສາມ. ເຮົາກະຊິເຫັນວ່າ ແລ້ວຊັ້ນສູງສຸດກະເປັນແຫຼມໆຂຶ້ນໄປ ບາງເທື່ອເພິ່ນເອີ້ນວ່າສະເຫວດຕະສັດ ຫຼືວ່າຍອດດວງປີ. ຄວາມວິຈິດງົດງາມໃນອະດີດ ຈົນມາສູ່ປັດຈຸບັນ ເຮົາເຫັນເພິ່ນກະເຄືອບດ້ວຍທອງຄຳມາຕອບທຸກຍຸກທຸກສະໄໝ. ທາດນ້ອຍແຕ່ລະອົງເພິ່ນກະຊິຝັງທອງຄຳໄວ້ຢູ່ໃນ. ໃນຄຳພີໃນທາງພະພຸດທະສາສະໜາ ຫຼືວ່າໃນທາງວົງສາວະດານເພິ່ນກ່າວໄວ້ ເພິ່ນພັນລະນາເມືອງຕອນໜຶ່ງວ່າຈັ່ງໃດແມ່ນ ເຈດີດົວດວງປີພົ້ນພຸ່ງ ອາຮາມໃຫຍ່ກວ້າງ ວິຫານກວ້າງໃຫຍ່ສູງ ສໍ່ຟ້າກ່າຍກະດິງ ອາດຕະມາກໍຈື່ຄັກບໍ່ໄດ້ ກໍປະມານນີ້ແຫຼະແນວ ຖ້າຜິດກໍຂໍອະໄພ. ເຈດີດົວດວງປີ ຄຳວ່າດົວແປວ່າມັນໃຫຍ່ແນວ. ໃນສະໄໝພະເຈົ້າໄຊຍະເສດຖາທິລາດນີ້ ເປັນບັນຍາກາດຂອງແຫ່ງສິນແຫ່ງທຳ ເພິ່ນເລີຍປ່ຽນຊື່ ຕັ້ງຊື່ເປັນທາງການໃຫ້ວ່າ ພະເຈດີໂລກະຈຸລາມະນີ ຢ່າງທີ່ອາຈານໄດ້ພາກ່າວຄຳນະມັດສະການໄປເມື່ອກີ້ນີ້. ແຕ່ເວົ້າມັນຂັດຫູແມ່ນ ຄົນມັນຟັງມັນເວົ້ານຳບໍ່ໄດ້ ເພິ່ນກໍເລີຍເຫັນໃຫຍ່ ເພິ່ນເລີຍວ່າທາດຫຼວງ. ຄຳວ່າຫຼວງແປວ່າໃຫຍ່ເນາະແມ່ນເນາະ ກໍໃຫຍ່ອີ່ຫຼີແມ່ນ. ເຮົາຊຸມື້ວ່າຕົ້ນຕານວ່າສູງແລ້ວ ກໍຍັງສູງກວ່າຕົ້ນຕານອີກບາງຄັ້ງ. ເຈດີດົວດວງປີພົ້ນພຸ່ງ ເພິ່ນພັນລະນາໄວ້ ແຕ່ວ່າເມືອງນີ້ນີ້ ມັນມີເຈດີອັນໜຶ່ງງາມທີ່ສຸດໃນເມືອງ. ດົວກໍຄືມັນໃຫຍ່ ມັນສູງ ມັນຍາວແມ່ນບໍ່? ເຄີຍເຫັນໄມ້ມັນດົວບໍ່? ມັນຍາວໆ ສູງໆ. ດວງປີກໍຄືໂຕຖານສຸດທ້າຍນີ້ ເພິ່ນວ່າປຽບເໝືອນດວງປີ ກໍຄືຈອມດອກບົວນັ້ນແຫຼະ. ແຕ່ເພິ່ນໃຊ້ຄຳວ່າດວງປີ ມັນຄ້າຍໆຄືດອກບົວ ຄ້າຍໆຄື ແຕ່ຈິງມັນກະເວົ້າເຖິງສະເຫວດຕະສາດ ເວົ້າເຖິງຍອດ ຍອດສູງສຸດ. ກະເພິ່ນກະສີຄຳມາຕະຫຼອດ. ແຕ່ຖານທີສາມຂຶ້ນໄປນີ້ ຊຸມື້ເພິ່ນກະເຄືອບຄຳເນາະແມ່ນເນາະ ບໍ່ແມ່ນສີເດ້ແມ່ນ ເຄືອບຄຳ ຈັກແມ່ນຄຳຫຍັງອາຈານກໍບໍ່ຮູ້ລະ. ແຕ່ບາງເທື່ອເພິ່ນບູລະນະແຕ່ລະຄັ້ງ ເພິ່ນກໍບໍ່ຮັບບໍລິຈາກທອງຄຳຢູ່. ອັນເຮົາຊິເຫັນວ່າເວລາ ເບິດເວລາເຈົ້າໜ້າທີ່ເພິ່ນຊິຍາມຕະຫຼອດ. ອັນນັ້ນເປັນຄະຕິບູຮານ ທີ່ໃນການເຮັດສິ່ງເຫຼົ່ານີ້ກໍເອົາຄຳເອົາຫຍັງຂຶ້ນໄປຍອດ. ວັດເຮົານີ້ຊິຍົກຍອດຊ່ອຟ້າ ໂຍມກໍຍັງມາສະເໜີວ່າ ອາຈານບໍ່ເອົາຄຳຂຶ້ນບໍ່? ໂອ້ຍ ອາຈານຂີ້ຄ້ານເຝົ້າວ່າ. ໄປໃສມາໃສບໍ່ໄດ້ເດ້ ຈັກໜ້ອຍຄົນຊິມາປີນເອົາ. ເຈດີບ້ານເຮົາທຸກຍອດເພິ່ນຊິເອົາຄຳ ບໍ່ແມ່ນຄຳເຫຼືອງກໍແມ່ນຄຳຂາວນີ້ແມ່ນ ບໍ່ແມ່ນຄຳກໍແມ່ນເງິນແຖວໆນີ້ແຫຼະ. ຄົນບູຮານເປັນຈັ່ງຊັ້ນ. ກະມີເວລາໜ້ອຍ ຫຼັງຈາກນັ້ນກະເຮົາຊິເຫັນວ່າມີລູກທາດຢູ່ 30 ລູກແມ່ນບໍ່? ໃນ 30 ລູກນີ້ກະຄືເພິ່ນກະຂະຫຍາຍມາຈາກທັດສະບາລະມີ ຫຼື ບາລະມີ 10 ຂອງພະພຸດທະເຈົ້າ ກະເປັນປິດສະໜາສອນ ເປັນຊິມໂບລິກ ຫຼື ເປັນສັນຍະລັກວ່າ ຜູ້ໃດຊິເປັນພະພຸດທະເຈົ້າຕ້ອງບຳເພັນບາລະມີ 10 ແຕ່ລະ 10 ນີ້ມີ ແຕ່ລະອັນມີສາມເນາະ. ຍົກຕົວຢ່າງ ທານະບາລະມີ ທານະອຸປະບາລະມີ ທານະປະລະມັດ ມື້ນີ້ເກັບລາຍລະອຽດ ທັງນອກທັງນ້ຳ make sure it's ready ນີ້ ເກັບລາຍລະອຽດ ຍັງທາດຫຼວງເຮັດແລ້ວ ນີ້ ຕົວທາດຫຼວງນີ້ ເຮັດແລ້ວ ຍັງບໍ່ໄດ້ປະກອບເຂົ້າອົງທາດເທື່ອ ນີ້ ອັນນີ້ແປວ່າອ່າງນ້ຳນີ້ແລ້ວສົມບູນ ເກັບລາຍລະອຽດໜ້ອຍໜຶ່ງ ຖືວ່າໂອເຄ ນີ້ ນີ້ ນ້ຳ ໂອເຄ. ມື້ນີ້ມາເກັບລາຍລະອຽດ ມື້ອື່ນເປັນມື້ງານແລ້ວເດ້ ມື້ອື່ນນີ້ ມື້ອື່ນນີ້ງານລອຍກະທົງວັດສຸວັນນາລາມ ວັດນີ້ແຫຼະ ວັດສຸວັນນາລາມ. ພະອົງພະປະທານກໍປະດິດສະຖານ ແລະ ອາຈານເພິ່ນລອງແລ້ວ ເພິ່ນລອງເອົາກະທົງລອຍແລ້ວມື້ຄືນນີ້ ບໍ່ມີແຕ່ນ້ຳປັ່ນນີ້ແຫຼະ ໂຕນ້ຳປັ່ນນີ້ບໍ່ມີນະດຽວນີ້ນະ ຢ້ານເອົາໄປໄວ້ໃສໂຕນ້ຳປັ່ນນີ້ເນາະ. ທຳມະດາມີນ້ຳປັ່ນນ້ຳບົນນະ. ໄປ ຂຶ້ນໄປເກັບລາຍລະອຽດທາງເທິງໜ້ອຍໜຶ່ງ. ນີ້ໂຕທາດຫຼວງໂຕນີ້ກຳລັງປະກອບ ທາດຫຼວງກຳລັງປະກອບ. ໂອ້ ແຕ່ວ່າເຮົາລືມແທ້ມາຫານສີ່ຫານອີ່ຫຍັງເພິ່ນຫັ້ນແຫຼະ. ອາຈານໄປໃສນີ້? ໄປໃສນີ້ແມ່? ໄປໂອມາລີຈັກໜ່ອຍມາ. ໂອມາລີ. ໂອ້ ໂອເຄ. ອາຈານໃສ່ຢູ່ນີ້. ເອີ ເຫັນແລ້ວ. ໄປເອົາໄຟມາໃສ່ເພີ່ມ ໃສ່ໄຟຫັ້ນກໍແລ້ວ ແລ້ວລະທຸກຢ່າງ. ໃສ່ອັນນັ້ນ ໄຟມັນຕັດ. ຮະ? ໄຟມັນຕັດເລື້ອຍໆ ເພາະວ່າມັນ ໂອເວີ. ມັນໂອເວີບໍ່? ແມ່ນ ໂທເຂົາ. ມັນຄິກອອບບໍ່? ດຽວໄປເຫັນລາວມາຕອນນີ້ເວົ້າຢູ່ ມື້ຄືນນີ້ນະ. ໂອ້ ມັນໂອເວີ ມັນໃຊ້ດົນໄປລະໂພດ. ລະວັງເດ້. ບາດນີ້ມອດກ່ອນ. ຢ່າໃຕ້ ຄັນບໍ່ຈຳເປັນເຮົາໃຕ້ຕອນເຮົາຊິເວົ້າ. ຢ່າ ໂອເຄ ອັນນ່າ ມັນດີເດ້. ໂອເຄ ເປັນຫຍັງ? ຂອງເມການີ້ມັນຍັງຕັດ ຢູ່ລາວມັນໄໝ້ຫົວເຈົ້າຕິ. ເອີ. ມັນບໍ່ຕັດເນາະ. ອັນນັ້ນເຂົາເລີຍ ເຈົ້າກວດເບິ່ງນຳເດີ. ຢ່າ ຢ່າ. ຊິເມືອແລ້ວນີ້ແມ່. ຂ້ອຍນີ້ ອັນ ຂ້ອຍເຂົາເຊັນໄປກະຊວງ ເຂົາເຊັນ. ນີ້ເຮັດເຂົ້າຕົ້ມອັນນີ້ ເຮັດແລ້ວລະບໍ່ເຂົ້າຕົ້ມນີ້? ມາຫາກັນນີ້ ອັນຊິໄປຕະຫຼາດນີ້ ເອົາໄປສົ່ງແມ່ເພິ່ນ ເອົາເຈົ້າໄປຕະຫຼາດ. ໃຫ້ລູກຖ່າຍຢູ່ບ້ານ. ຄັນບໍ່ຊັ້ນລະແມ່ກໍໄປຫາເຈົ້າ ແມ່ກໍໄປ. ໂອ້ ເຈົ້າ. ແມ່ກໍມາຫາໄປ. ເອີ ເມື່ອຄືນນີ້ໂອເວີໂຫຼດບໍ່? ໄຟຟ້າມັນຄິກອອບບໍ່? ບໍ່ ອາຈານ?